ສະບາຍດີ, ມື້ນີ້ຊິມາແນະນຳກ່ຽວກັບການແທກຄວາມດັນ. ຈຸດປະສົງ, ເພື່ອຮູ້ປະລິມານຂອງເລືອດໃນຮ່າງກາຍ, ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ວິທີເຮັດ, ຕາມປົກກະຕິຈະກຳນົດເອົາສອງຂັ້ນຕອນຄື ຫົວໃຈບີບຕົວ ແລະ ຫົວໃຈມາຍຕົວ. ໃຫ້ຄົນເຈັບຢຽດແຂນອອກຊື່ ແລະ ພັນຢູ່ລະຫວ່າງກາງຂອງຫົວໄຫຼ່ຫາຂໍ້ພັບສອກ ແລ້ວບີບລົມເຂົ້າຖັງລົມທີ່ພັນແຂນຢູ່ນັ້ນຈົນເຂັ້ມຂຶ້ນຮອດເລກ 200 ຈຶ່ງເຊົາບີບ ແລ້ວຄ່ອຍໆປ່ອຍລົມອອກໃຫ້ເຂັມມັນຄ່ອຍໆລົງຕາມກົງເຕີ ແລະ ໃສ່ຫູຟັງທີ່ຫູທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນແປະລົງໃສ່ບ່ອນທາງກາງຂໍ້ພັບແຂນສອກນັ້ນ ແລ້ວຟັງສຽງຂອງເສັ້ນເລືອດເຕັ້ນມັນດັງທຳອິດຢູ່ຊື່ເລກໃດ ແລະ ສຸດທ້າຍເຊົາດັງຢູ່ທີ່ເລກໃດ ແລ້ວຈຶ່ງອ່ານເປັນຜົນອອກມາ. ໄລ່ຕາມອາຍຸ, ອາຍຸຫຼາຍກວ່າ45 ປີຂຶ້ນໄປ, ຄວາມດັນເລືອດຈະສູງກວ່າ150ຂຶ້ນໄປ. ອາຍຸນ້ອຍກວ່າ60ປີຂຶ້ນໄປຈະໄລ່ເອົາແຕ່160ລົງມາ. ຄວາມດັນເລືອດສູງຫຼາຍກວ່າ180 ຫຼື 90ຂຶ້ນໄປ. ຄວາມດັນເລືອດຕ່ຳ ໄລ່ຫຼາຍກວ່າ90 ຫຼື 60ລົງມາ. ຄວາມດັນເລືອດເດັກເທົ່າກັບ70/40 ຫຼື 7/4. ຄວາມດັນເລືອດໜີບກັນເທົ່າກັບ100/90 ຫຼື 160/150 ສະແດງວ່າອີກບໍ່ດົນຈະເສຍຊີວິດ.